ໄທ 13 ປີເພິ່ນກໍທຳບັດປະຊາຊົນແລ້ວ, 8-9 ປີເພິ່ນກໍໄປຖ່າຍບັດໄດ້ແລ້ວທຸກຄົນເນາະ, 6 ປີກໍຖ່າຍບັດໄດ້ແລ້ວປະເທດໄທ. ຄືວ່າເພິ່ນເອົາຄົນຂອງເພິ່ນເຂົ້າຢູ່ໃນລະບົບ ເຂົ້າຢູ່ໃນລະບົບທັງໝົດເນາະ. ຖ້າວ່າຢາກຮູ້ອີ່ຫຍັງກ່ຽວກັບຂໍ້ມູນຄົນນີ້ ເພິ່ນແຄ່ໃຊ້ບັດປະຈຳໂຕໃບດຽວເນາະ ເຂົ້າເຄື່ອງ ຂໍ້ມູນມັນຊິອອກມາເອງ. ນີ້ລະການ ຄົນລາວບາງຄົນຍັງບໍ່ເຂົ້າໃຈວ່າປະເທດໄທນີ້ຊິເໝືອນ ສປປ ລາວເນາະ. ຄົນທີ່ເຂົ້າມາທຳງານຢູ່ໃນກຸງເທບ ຫຼືວ່າຈາກຖິ່ນ ຈາກອີສານ ຈາກເໜືອ ຈາກໃຕ້ ຫຼືວ່າອີ່ໃສກໍແລ້ວແຕ່ເນາະ ທີ່ບໍ່ແມ່ນຈັງຫວັດຂອງຕົນເອງ ແລະ ໄປທຳງານທີ່ຕ່າງຈັງຫວັດອື່ນ ແລະ ພັກເຊົາ ຫຼືວ່າເຊົ່າຫ້ອງຢູ່ ຫຼືວ່າອາພາດເມັນຢູ່. ໜຸ່ມລາວຄົນນີ້ວ່າຊິຄິດວ່າຄືປະເທດລາວເນາະ ຄືຕ້ອງໄດ້ເສຍຄ່າພັກເຊົາເນາະ ຫຼືວ່າເສຍໃຫ້ເຈົ້າໜ້າທີ່ລັດເນາະ ໃນການພັກເຊົາຕ້ອງໄດ້ເສຍເງິນເນາະ. ເພິ່ນຄິດວ່າຊິເປັນແບບປະເທດລາວເນາະ, ແຕ່ວ່າໜຸ່ມລາວຄົນນີ້ເພິ່ນບໍ່ໄດ້ເຄີຍມາປະເທດໄທທຸກຄົນ. ເພິ່ນວ່າຄົນລາວກໍເຊັ່ນກັນ ເຂົ້າມາທຳງານໃນປະເທດໄທນີ້ ກໍໄດ້ເສຍຄ່າພັກເຊົາເນາະ. ເພິ່ນຄອມເມັນອີກວ່າ ຊຸມເຈົ້າບໍ່ຮູ້ດອກ ເຖົ້າແກ່ເສຍໃຫ້. ຄືບ່າວຕົ້ນຊິວ່ານີ້ເນາະ ຄືບ່າວຕົ້ນນີ້ ເລື່ອງຄ່າຫ້ອງ ເລື່ອງຫ້ອງ ເລື່ອງຫຍັງນີ້ ຄືແບບເຖົ້າແກ່ບ່າວຕົ້ນກໍຄືບໍ່ໄດ້ສົນນຳບ່າວຕົ້ນ, ຄືບ່າວຕົ້ນຕ້ອງຫາຫ້ອງເອງ ເຊົ່າຫ້ອງເອງ ມັດຈຳເອງ ເສຍຄ່າຫ້ອງເອງ. ບ່າວຕົ້ນຢູ່ມານີ້ກໍຫຼາຍປີແລ້ວເນາະ ຄືບໍ່ມີແບບເຈົ້າໜ້າທີ່ລັດຄົນໃດແບບວ່າມາເກັບເງິນຄ່າພັກເຊົາ ທັງໆທີ່ບ່າວຕົ້ນນີ້ເປັນຕ່າງດ້າວເນາະ ເປັນຕ່າງດ້າວທີ່ເຂົ້າມາອາໄສໃນປະເທດໄທ. ຄືໜຸ່ມລາວຄົນນີ້ເພິ່ນຊິປຽບວ່າ ຄືຢູ່ປະເທດລາວເນາະ ຄືຢູ່ປະເທດລາວນີ້ຄື ມາຈາກຕ່າງແຂວງ ຕ່າງຈັງຫວັດ ມາທຳງານໃນເມືອງ ກໍຕ້ອງມີໃບເສຍເງິນຄ່າພັກເຊົາເນາະທຸກຄົນ. ຄືເຮົາເຫັນໃນໂລກໂຊຊຽວຫຼາຍໆເນາະ ຄືເຮົາເຫັນໃນໂລກໂຊຊຽວແບບວ່າຫຼາຍປີທີ່ຜ່ານມາ ຈົນກະທັ່ງຮອດປັດຈຸບັນນີ້ກໍຍັງໄດ້ເສຍຄືເກົ່າ. ແຕ່ຢູ່ໃນປະເທດໄທນະ ບໍ່ວ່າແຕ່ເຈົ້າຊິມາຈາກຕ່າງດ້າວ ຕ່າງແດນ ຕ່າງຊາດເນາະ ຖ້າວ່າເຈົ້າເຂົ້າມາແບບຖືກຕ້ອງຕາມກົດໝາຍ ບໍ່ວ່າເຈົ້າຊິຢູ່ ໄປພັກເຊົາຢູ່ໃສ ໄປຢູ່ປ້າຍລົດເມ ໄປນອນຕາມສະພານລອຍ ແຕ່ອັນນີ້ຄືບ່າວຕົ້ນບໍ່ແນະນຳໃຫ້ນອນເນາະ. ຖ້າວ່າບໍ່ມີບ່ອນນອນກໍສາມາດນອນໄດ້ສະພານລອຍບາງຄ່ຳຄືນເນາະ ຖ້າຫາກບໍ່ມີອີ່ຫຼີ ແລະ ບໍ່ມີເຈົ້າໜ້າທີ່ຄົນໃດທີ່ຊິມາເກັບຄ່າພັກເຊົາເນາະ ຊິມາເກັບເງິນແບບ ເຈົ້າມາພັກຢູ່ບ້ານຂ້ອຍໄດ໋ ຕ້ອງເສຍເງິນຈັ່ງຊັ້ນຈັ່ງຊີ້ ບໍ່ມີຄືຢູ່ປະເທດໄທ. ຂໍແຄ່ເຮົາເຂົ້າມາຖືກຕ້ອງຕາມກົດໝາຍເນາະ ເຮົາມາຖືກຕ້ອງຕາມກົດໝາຍ ຄືວ່າເຮົາເຂົ້າມາປະເທດໄທນີ້ ຜູ້ຕວດກໍຄື ຕມ ເນາະທຸກຄົນ ຕມ. ຖ້າວ່າເຮົາຜ່ານ ຕມ ໄທມາໄດ້ ເຮົາກະຊິນອນໃສກໍໄດ້ເນາະ ນອນໃສກໍໄດ້ ນອນບ້ານໃຜກໍໄດ້ ນອນຕ່າງຈັງຫວັດກໍໄດ້ ນອນໂຮງແຮມກໍໄດ້. ແຕ່ວ່າແຮງງານຄືບ່າວຕົ້ນນີ້ກໍຕ້ອງແຈ້ງທີ່ພັກອາໄສເນາະ ຖ້າມາຢູ່ເກີນ 3 ເດືອນ ຄຸນຕ້ອງແຈ້ງທີ່ພັກອາໄສ ທຸກຄົນເນາະ. ຄືບັດແຮງງານແບບບ່າວຕົ້ນນີ້ ມາຢູ່ເກີນ 3 ເດືອນກໍແຈ້ງທີ່ພັກອາໄສ ບໍ່ໄດ້ເສຍເງິນທຸກຄົນ ແຈ້ງທີ່ພັກອາໄສໃຫ້ເຈົ້າໜ້າທີ່ ຕມ ເພິ່ນຮູ້ຊື່ໆເນາະ. ແລ້ວກໍບໍ່ມີໃຜມາວຸ່ນວາຍຄືບ່າວຕົ້ນນີ້ ບໍ່ມີໃຜມາວຸ່ນວາຍອີກ ມີແຕ່ເມຍວຸ່ນວາຍກັບບ່າວຕົ້ນທຸກຄົນ. ຄືເຈົ້າໜ້າທີ່ແບບວ່າຫຍັງ ກົມການປົກຄອງ ເຈົ້າໜ້າທີ່ຕຳຫຼວດ ຫຼືວ່າຄະນະຊຸມຊົນບໍ ຊິມາວຸ່ນວາຍນຳເຮົາ ບໍ່ມີແບບນັ້ນເນາະ. ຄືກົດໝາຍປະເທດໄທນີ້ ກົດໝາຍທີ່ເພິ່ນຈະເລີນ ປະເທດທີ່ວ່າເພິ່ນຈະເລີນ ກົດໝາຍເພິ່ນກໍຈະເລີນຄືກັນທຸກຄົນ. ບໍ່ແມ່ນວ່າຊິມາຈາກຕ່າງຈັງຫວັດ ມາທຳງານໃນກຸງເທບ ແລ້ວຊິຕ້ອງເສຍຄ່າພັກເຊົາໃຫ້ຄົນໃນພື້ນທີ່ອີກ ຫຼືວ່າເຈົ້າໜ້າທີ່ໃນພື້ນທີ່ອີກ ບໍ່ມີຄ່ະແບບນັ້ນນະ ບໍ່ມີ. ມີແຕ່ບ້ານເຮົາເນາະ ມີແຕ່ບ້ານເຮົາ. ບ່າວຕົ້ນຢາກເຊີນຊວນ ຢາກໃຫ້ມາເບິ່ງເນາະ ວ່າບ້ານເພິ່ນວ່າຊິເສຍຄ່າພັກເຊົາແທ້ບໍ່ ຊິເສຍຄ່ານອນບ້ານເພິ່ນແທ້ບໍ່ເນາະ. ຄືນ້ອງຊາຍຂອງບ່າວຕົ້ນນີ້ ບ່າວຫຼັ່ງນີ້ ໄປນອນຢູ່ໄຊຍະພູມ 2 ປີ ບໍ່ມີເຈົ້າໜ້າທີ່ຄົນໃດມາວຸ່ນວາຍ ແລະກໍບໍ່ໄດ້ເສຍຄ່າພັກເຊົາອີກເນາະ. ນີ້ແຫຼະຄືຄວາມສະດວກສະບາຍຂອງປະເທດໄທ. ນີ້ແຫຼະເພິ່ນຈຶ່ງດຶງດູດນັກທ່ອງທ່ຽວທົ່ວໂລກເຂົ້າມາທ່ຽວປະເທດໄທ ເພາະແບບນີ້ແຫຼະທຸກຄົນ ເພາະແບບນີ້ເນາະ. ຄືວ່າບ້ານເຮົາ ສົມມຸດວ່າຄົນໄທໄປນອນບ້ານເຮົາກໍບໍ່ໄດ້ອີກ ຕ້ອງນອນໂຮງແຮມສະຖານດຽວ ຫຼືວ່າຣີສອດສະຖານດຽວ. ຄືແບບຄົນໄທຄົນລາວກໍມີພີ່ນ້ອງກັນເດ້ທຸກຄົນ ເນາະ. ບາງທີຄົນໄທເພິ່ນກໍມີພີ່ນ້ອງຢູ່ຝັ່ງລາວ ເພິ່ນຢາກເມືອນອນບ້ານພີ່ນ້ອງເພິ່ນ, ບາງເທື່ອເພິ່ນຢາກໄປນອນບ້ານແຟນເພິ່ນ, ບາງທີເພິ່ນຢາກໄປນອນບ້ານລູກນ້ອງເພິ່ນ ຄົນໄທເນາະ ເພິ່ນກໍບໍ່ສາມາດໄປນອນໄດ້ ຄືບີບບັງຄັບໃຫ້ເພິ່ນໄປນອນທີ່ໂຮງແຮມເນາະ ໄປນອນທີ່ໂຮງແຮມເນາະ. ອັນນີ້ກໍຄືບໍ່ແປກນະ ຄືບໍ່ແປກນະ ທີ່ແບບວ່າບໍ່ໃຫ້ຄົນໄທໄປນອນຢູ່ໃນບ້ານ. ແຕ່ຂະໜາດຄົນລາວດ້ວຍກັນແທ້ໆເນາະ ແບບວ່າມາຈາກຕ່າງຈັງຫວັດ ມາທຳງານໃນເມືອງກຸງ ເງິນເດືອນລ້ານແປດ ແຕ່ເສຍຄ່າພັກເຊົາອີກເນາະ. ເຖິງແບບວ່າ ຍັງທຸກວັນນີ້ກໍຍັງແບບມີການຖົກຖຽງກັນຢູ່ ເປັນຫຍັງຄົນລາວຄືກັນ ຄືຕ້ອງເກັບເງິນກັນຫັ້ນນະ? ເປັນຫຍັງຄົນລາວໄປນອນປະເທດຕົວເອງຄືເກັບເງິນຫັ້ນນະເນາະ? ອັນນີ້ບ່າວຕົ້ນກໍບໍ່ຮູ້ຄືກັນເນາະ ໜ້າຊິເປັນແຕ່ແບບສັງຄົມໃນເມືອງ. ຖ້າວ່າບ້ານນອກກໍບໍ່ເປັນຫຍັງທຸກຄົນ ຖ້າບ້ານນອກກໍຊິບໍ່ເປັນຫຍັງເນາະ. ຄືບ່າວຕົ້ນກໍບໍ່ຮູ້ວ່າກົດໝາຍຂັ້ນເທິງເພິ່ນວາງອອກບໍ່ ຫຼືວ່າຂໍກິນນ້ຳກິນໃນຊື່ໆເນາະ. ເພາະວ່າບາງພື້ນທີ່ ບາງຂົງເຂດກະຢາກຂໍກິນນ້ຳກິນໃນພີ່ນ້ອງ ຢາກຂໍກິນນ້ຳກິນໃນ. ຖາມວ່າບ່າວຕົ້ນເຄີຍເຈີຈຸດນີ້ມາບໍ່? ເຄີຍເຈີເນາະທຸກຄົນ ກໍ 20 ກວ່າປີທີ່ແລ້ວເນາະ ບ່າວຕົ້ນເຄີຍເຈີ. ບ່າວຕົ້ນໄປທຳງານຢູ່ທີ່ວຽງຈັນເນາະ ກໍຕ້ອງແບບວ່າມີເອກະສານໄປຢັ້ງຢືນເພິ່ນວ່າມາຈາກໃສ ມາຈາກໃສ ກໍຕ້ອງໄດ້ເສຍເງິນຄ່າພັກເຊົາເດືອນລະເທົ່ານັ້ນເທົ່ານີ້ເນາະ ເດືອນລະ 10,000 ກີບກໍວ່າໄປ. ຄືວ່າ 10,000 ກີບເຮົາກໍບໍ່ຢາກເສຍ ເພາະວ່າປະເທດລາວເປັນບ້ານຂອງເຮົາເອງ. ເພາະສະນັ້ນແລ້ວເຮົາຈຶ່ງຢາກໄປນອນໃສກໍໄດ້ ບ້ານເຮົາເນາະທຸກຄົນ ບ້ານເຮົາເອງ ບ້ານຂອງບ່າວຕົ້ນເອງ. ຄືວ່າບາງຄົນກໍບໍ່ມີບັດປະຈຳໂຕເນາະ ຄົນລາວກໍບໍ່ມີບັດປະຈຳໂຕ ກໍຕ້ອງເຮັດເອກະສານຢັ້ງຢືນວ່າມາຈາກບ້ານໃດ ມາຈາກອຳເພີຫຍັງ ມາຈາກເມືອງອະໄລເນາະ. ຄືວ່າຮູ້ໆກັນຢູ່ ຄົນລາວນີ້ອີກ 60 ເປີເຊັນ ຍັງໄມ່ມີບັດປະຈຳຕົວເນາະ ຍັງໄມ່ໄດ້ເຂົ້າລະບົບ. ຄືຢູ່ປະເທດໄທ 13 ປີເພິ່ນກໍທຳບັດປະຊາຊົນແລ້ວ 8-9 ປີເພິ່ນກໍໄປຖ່າຍບັດໄດ້ແລ້ວທຸກຄົນເນາະ 6 ປີກໍຖ່າຍບັດໄດ້ແລ້ວປະເທດໄທ. ຄືວ່າເພິ່ນເອົາຄົນຂອງເພິ່ນເຂົ້າຢູ່ໃນລະບົບ ເຂົ້າຢູ່ໃນລະບົບທັງໝົດເນາະ. ຖ້າວ່າຢາກຮູ້ອີ່ຫຍັງກ່ຽວກັບຂໍ້ມູນຄົນນີ້ ເພິ່ນແຄ່ໃຊ້ບັດປະຈຳໂຕໃບດຽວເນາະ ເຂົ້າເຄື່ອງ ຂໍ້ມູນມັນຊິອອກມາເອງ. ນີ້ແຫຼະການວາງແຜນ ແລະ ການທຳງານທີ່ຄວບຄຸມຂອງເພິ່ນ ບໍ່ຄືບ້ານເຮົາເນາະ. ຖ້າວ່າບໍ່ມີບັດປະຈຳໂຕ ໄປຫັ້ນ ໄປຕ່າງແຂວງ ໄປຕ່າງຈັງຫວັດ ກໍຖືທະບຽນບ້ານບັກໃຫຍ່ ພີ່ທຸກຄົນ ໄປ ຖືທະບຽນບ້ານໄປເນາະ. ຄືມັນລ້າຫຼັງໂພດເນາະທຸກຄົນ. ຄືຢູ່ປະເທດໄທ ບໍ່ວ່າ ຄືບ່າວຕົ້ນເຫັນເພິ່ນໄປຫາໝໍເນາະ ໄປໂຮງພະຍາບານ ມີແຄ່ບັດປະຊາຊົນໃບດຽວ ຮູ້ຂໍ້ມູນທັງໝົດ ຮູ້ຂໍ້ມູນທັງໝົດ. ເພາະສະນັ້ນແລ້ວ ຄົນໄທຢາກໄປນອນໃສກໍໄດ້ຢູ່ໃນປະເທດໄທ ໂດຍທີ່ບໍ່ໄດ້ເສຍຄ່າພັກເຊົາເນາະທຸກຄົນ. ບໍ່ຄືບ້ານເຮົາ ບ່າວຕົ້ນຢ້ຳ ບໍ່ຄືປະເທດລາວເນາະ ບໍ່ຄືປະເທດລາວບ້ານເຮົາ. ປະເທດລາວບ້ານເຮົາ ກຳມະກອນເງິນເດືອນລ້ານແປດ ບົ່ນວ່າເປັນຫຍັງນອນ ມັນທຳງານຢູ່ໃນເມືອງຫຼວງ ຕ້ອງເສຍຄ່າໃບພັກເຊົາໃຫ້ກອງຫຼອນເນາະ ໃຫ້ກອງຫຼອນ. ໂອ້ໂຫ ມີປະເທດນີ້ປະເທດດຽວເປັນແບບນີ້ທຸກຄົນເນາະ. ປະເທດອື່ນກໍຄືສະດວກສະບາຍ ບໍ່ວ່າແຕ່ຄົນໄທສະດວກສະບາຍໃນປະເທດໄທ ຄົນຕ່າງດ້າວຄືບ່າວຕົ້ນນີ້ ຢາກໄປນອນໃສກໍໄດ້ ຢາກໄປນອນໃສກໍໄດ້ ເພາະວ່າເຮົາມີເອກະສານຖືກຕ້ອງ ເຮົາມີພາສປອດ ເຮົາມີວີຊາທຳງານເນາະ ໄປນອນໃສກໍໄດ້. ບ່າວຕົ້ນເຄີຍໄປນອນການຈະນະບູລີ ບ່າວຕົ້ນເຄີຍໄປນອນລົບບູລີເນາະ ຄືບໍ່ມີແບບໜ່ວຍງານໃດມາລົບກວນເຮົາ ຄືເພິ່ນໃຫ້ອິດສະຫຼະເຮົາເລີຍທຸກຄົນ ຄືເພິ່ນໃຫ້ອິດສະຫຼະ. ນີ້ແຫຼະທີ່ບ່າວຕົ້ນຢາກໄປທ່ຽວຕ່າງຈັງຫວັດເນາະ. ບໍ່ມີກົມການປົກຄອງມາຕວດສອບ ບໍ່ມີກອງຫຼອນ ບໍ່ມີຄົນມາຂໍກິນນ້ຳກິນໃນ ເພາະວ່າປະເທດໄທເພິ່ນບໍ່ໄດ້ຫິວຂະໜາດນັ້ນທຸກຄົນ. ນີ້ແຫຼະຄືຄວາມເປັນຈິງເນາະທຸກຄົນ. ບ່າວຕົ້ນຢາກຢ້ຳເດີວ່າ ຢູ່ໃນປະເທດໄທ ບໍ່ວ່າເຈົ້າຊິໄປນອນຢູ່ໃສ ກໍບໍ່ໄດ້ເສຍຄ່າພັກເຊົາໃດໆທັງສິ້ນເນາະ. ຖ້າເຂົ້າມາປະເທດໄທແບບຖືກຕ້ອງຕາມກົດໝາຍ ຄືບ່າວຕົ້ນນີ້ ມີແຕ່ໄປແຈ້ງ ຕມ ແຈ້ງທີ່ພັກອາໄສ ຕມ ວ່າລາວຢູ່ທີ່ໃດ ພັກຢູ່ທີ່ໃດ ບໍ່ໄດ້ເສຍເງິນຈັກບາດ. ແຈ້ງຟຣີໆທຸກຄົນ. ຖ້າລາວຢູ່ເກີນ 90 ວັນ ຄຸນຕ້ອງ ຕ້ອງແຈ້ງທີ່ພັກອາໄສທີ່ຊັດເຈນເນາະທຸກຄົນ. ນີ້ແຫຼະຄືປະເທດໄທ. ເອົາ ທຸກຄົນ ສຳລັບຄລິບນີ້ ບ່າວຕົ້ນກໍຢາກອອກມາຕອບໜຸ່ມລາວທີ່ບໍ່ເຄີຍມາສຳຜັດປະເທດໄທເນາະ, ທີ່ບໍ່ເຄີຍມາສຳຜັດປະເທດໄທ ແຕ່ພູດລົມໆແລງໆເນາະ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.